ຕັ້ງດີໆເດີ ອ້າຍຊ່າງ. ເພິ່ນນັ່ງຢູ່ດີໆ ຫງາຍຫຼັງລົງໂຍກ ພີ່ນ້ອງເອີຍເນາະ. ທັງກົ້ມທັງສ່ອງຢູ່ເນາະ. ມີແຕ່ອັນ ຢ້ານມັນບໍ່ລົງບໍ່ ທໍ່ບໍ່? ຢ້ານບໍ່ຖືກທໍ່. ເອົາ ລົງຈະໄດ້ ທາງນີ້ຈະໄດ້ມາທຸບໃໝ່ນະ ຄືບໍ່ນັ້ນນະ. ທຸບໃໝ່ເສຍເວລາອີກ. ແມ່ນແຫຼະ ເງິນເຮົາຄອບໂລດ. ຢ້ານ ໂອ້ຍ ບໍ່ໄດ້ໄດ້ຢູ່ນະ. ຂີ້ບໍ່ລົງ ຖ່າຍແລ້ວບໍ່ລົງຕິ? ບໍ່ຂີ້ບໍ່ລົງ ມາທຸບຂີ້ເໝັນຂີ້ເນາະ. ໂອ້ເຮີ້ຍ ເອົາ ອີກຈັກມື້ຈັກສອງເນາະ. ເພິ່ນກະ ເພິ່ນລໍຖ້າວ່າເອົາອັນຕົວມຸງບໍ່? ແມ່ນໆ ຊື້ມາແລ້ວ ມື້ນີ້ຄົບໄປແລ້ວເນາະ. ແລ້ວກະພຸ້ນຫຼັງທີສາມຕົວນັ້ນ ແລ້ວກະພຸ້ນສີ່ເນາະ ຈົບ ພີ່ນ້ອງບ້ານ. ຍັງອີກສາມ ຍັງອີກສາມຫຼັງຄາເຮືອນ. ໂອ້ ເປັນຕາຍຫັກງ່າຍຢູ່ບໍ່ນີ້? ໄມ້ຂະຍຸງຄັບ. ໄມ້ກົມນີ້ເຮັດສູງບໍ່ໄດ້ ມີແຕ່ຕ່ຳມັນແຫຼະຈັ່ງໄດ້. ບາດນີ້ເອົາຕົວນີ້ລັອກນີ້ ຄ້ຳໃນນີ້ອີກ. ນັ້ນຄືກັນໝົດ ສີ່ແກ່ນ. ເອົາ ພີ່ນ້ອງເນາະ ຕັດພາບບັນຍາກາດມາທາງພີ້ເນາະ ມາອັບເດດຫ້ອງຖ່າຍຫ້ອງວິດ ພີ່ນ້ອງເອີຍເນາະ ຂອງອ້າຍຜົມຫງອກເຮົາກ່ອນມື້ນີ້ ພີ່ນ້ອງເອີຍເນາະ. ທາງວ່າຈັນຫາກະວ່າງຈາກທາງນັ້ນເນາະ ພີ່ນ້ອງເນາະ. ປາດໂທ້ເນາະ ທາງນີ້ກະສຳເລັດແລ້ວນີ້ ພີ່ນ້ອງເອີຍເນາະ ຈວດຈາດລວດເລັວ ຄັກອີ່ຫຼີ ພີ່ນ້ອງເອີຍເນາະ. ໝ່ອງຖ່າຍໝ່ອງປົດທຸກ ຄັກກວ່າເຮືອນລາວອີກບາດນີ້ ພີ່ນ້ອງເອີຍ. ໂອ້ຍເນາະ ເອົ້າ ກ່ອນອື່ນເນາະ ພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີເນາະ. ເຈີ ທັກທາຍສະບາຍດີເນາະ ເຈີກັນກັບບ່າວຈັນຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ ພາພີ່ພານ້ອງເຂົ້າມາ ປາດໂທ້ ເບິ່ງ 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 ເບິ່ງເນາະ. ເນາະ ສະບາຍດີຊ່າງ. ໂອ້ຍ ຄືບໍ່ເຮັດອັນໃຫ້ມັນຮອດອັນພຸ້ນໂລດຊ່າງ? ອັນກໍ່ໃຫ້ມັນຮອດຝາໂລດ. ບໍ່ແລ້ວ ເທແລ້ວກໍ່ເລີຍ. ອໍ ກໍ່ເລີຍບໍ່? ໂອເຄ ໂດຍ ໂດຍ ແບບດຽວນະ. ໂອເຄເນາະ ໂອເຄ. ນຶກວ່າເພິ່ນຕັ້ງອັນນີ້ ຕັ້ງທໍ່ໂຕໝ່ອງມັນອັນນັ້ນຂຶ້ນມາຊື່ໆເນາະ. ແມ່ນແຫຼະ ມັນຕົວນີ້ ມັນຕົວນີ້ຕັ້ງບໍ່ຢູ່ເລີຍ. ແມ່ນໆໆ ເນາະ ຊ່າງເພິ່ນກຳລັງລົງມື ພີ່ນ້ອງເອີຍເນາະ. ໂອ້ ພັກທ່ຽງກິນເຂົ້າແລ້ວບໍ່ຊ່າງ? ຍັງຢູ່. ມັນຊິກາຍທ່ຽງແລ້ວເດ້ນີ້ ພີ່ນ້ອງເອີຍເນາະ. ມັນຊິມີຫຍັງກິນກັບເຂົ້າມື້ນີ້? ແກງໜໍ່ໄມ້. ໂອ້ຍ ກິນແຕ່ໜໍ່ໄມ້ເນາະຊ່າງເນາະ. ໂດຍ ເອົາເນາະ ເອົາແນວເພີ່ມກຳລັງສາຍຫູສາຍຕາກ່ອນ. ໂອ້ຍເນາະ ໂທ້ ເພິ່ນເທບາງໆໜຶ່ງເດ້ນີ້ເນາະ. ຍ່າງວັນດີຄືນດີ ຍ່າງລົງໄປປຶບລົງນີ້ ຫ້ວຍ ໄດ້ມຸດນ້ຳຖ່າຍເດ້ນີ້ ພີ່ນ້ອງເອີຍ. ອັນຕະລາຍເນາະ. ໂອ້ ມີແຕ່ເຮັດແລ້ວ ແລ້ວກໍໃຫ້ລາວຫາແນວມາກຳບັງໄວ້ໄດ້ນີ້ເນາະ. ຖືວ່າລາວຊິເຮັດແນວໃດອັນນີ້ ພີ່ນ້ອງເອີຍ. ຄຳແບບຊີ້ນີ້ ຫ້ວຍເນາະ ງົວຄວາຍຍ່າງມານີ້ປຶບລົງໄດ້ນີ້ ພີ່ນ້ອງເອີຍ. ໂອ້ ຊ່າງກັນ ເອົາປູນນັ້ນແຫຼະ. ໂອ້ ຕ້ອງຫາປູນເທເນາະ ຈັກສອບ ໃຫ້ມັນໜາ ປິດໄວ້ເລີຍ. ອັນຕະລາຍເດ້ນີ້ ພີ່ນ້ອງເອີຍເນາະ. ເບິ່ງລາວປົດອອກກ່ອນ. ໂອ້ຍ ຊ່າງກໍຍາກກ້າຍ່າງແທ້ເນາະກີ້ນີ້. ໂອ້ຍ ປຶບລົງຫັ້ນ ໂອ້ຍ ຕາຍແລ້ວ ພີ່ນ້ອງເອີຍ. ນີ້ອັນນີ້ໃສ່ ຈອຍນະ. ເນາະ ກະມີອີ່ຫຍັງແດ່ບາດນີ້ ທາງທີມຊ່າງເພິ່ນໄດ້ຊື້ມາກ່ອນເນາະ. ຄືຊິແມ່ນບານພັບນີ້ແຫຼະ ຕະເບິ່ງລັອກກ່ອນເນາະ. ໂຕ ບານພັບລັອກກ່ອນ ແລ້ວກະ ອັນນີ້ເນາະ. ທໍ່ງໍ ທໍ່ຮ້ອຍນີ້ພີ່ນ້ອງເອີຍ. ທໍ່ຮ້ອຍ ກາວ ໄລ່ເດີເນາະ ເຫຼັກຕະປົງຕະປູບໍ່ເນາະ. ເບິ່ງຢູ່ ໄລ່ເບິ່ງຊິເບິດເທົ່າໃດພີ່ນ້ອງເອີຍເນາະ. ພໍຢູ່ເນາະ ຊ່າງໄມ້ຕອກເນາະ. ເພາະວ່າເອົາໄມ້ໜ້າ 10 ກັບໄມ້ 48 ພີ່ນ້ອງເອີຍ ອາດຈະພໍເນາະ ພໍແລ້ວວ່າຊັ້ນຊະພີ່ນ້ອງເອີຍ. ຖືວ່າໄລ່ຕາມທີ່ເຄີຍເຮັດມາ. ຄາດວ່າໃສ່ແຜ່ນໃສ່ຝາເນາະ ອີກມື້ອື່ນກໍແລ້ວໄດ໋ນີ້ເນາະ. ມື້ນີ້ບໍ່ຊ່າງ? ຈັ່ງວ່າແຫຼະ. ກ້າຊິໃຫ້ມື້ນີ້ບໍ່ ຫຼືວ່າມື້ອື່ນເນາະ? ໄຟບໍ່ມາ. ໂອ້ ໄຟບໍ່ມາ. ແລ້ວກັນບາດນີ້ໄຟດັບເນາະ. ອັນນີ້ກໍຄືຊິເຫຼືອຢູ່ເນາະ ເພາະວ່າໃສ່ແຕ່ນີ້ ໃສ່ເຊິ່ງເຫຼືອກໍຍັງ ໃສ່ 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 ຊິເຫຼືອຢູ່ ເຫຼືອກໍເກັບໄວ້ເດີ. ຊິໄວ້ເຮັດໂຕຕໍ່ໄປອີກພີ່ນ້ອງເອີຍເນາະ. ໂທ້ ແຮ່ຊາຍເຮົານີ້ຍັງເຫຼືອຫຼາຍຢູ່ ເພາະວ່າເອົາມາແນວລະ 2 ແມັດກ້ອນ. ປົກກະຕິກະແນວລະແມັດກ້ອນກະເຫຼືອແຕ່ເກົ່າ ຫ້ອງນ້ຳ. ອັນນີ້ເອົາມາບາດດຽວເພື່ອຂອງຜູ້ອື່ນນຳພີ່ນ້ອງເອີຍເນາະ. ສຳເລັດພີ່ນ້ອງເນາະ. ກະປູນບໍ່? ໂອ້ ປູນຍັງບໍ່ພໍເນາະ ເພາະວ່າແວ່ງໄປເຮືອນນ້ອງງາມເດ້ເນາະ. ຊັ້ນແມ່ນພໍດີພີ່ນ້ອງເອີຍ. ໂອ້ ເຮັດຈັ່ງໃດບາດນີ້ ຍັງອີກອັນ ສອບໜຶ່ງເນາະ. ຢູ່ອັນຮ້ານແຖວອ້າຍຜ່ານມານີ້ມີຢູ່ບໍ່? ມີຢູ່. ກະສອບເທົ່າໃດອ້າຍ? ສອບລະແສນບໍ່? ປະມານນັ້ນ. ສ່ຳກັນນະກັບຮ້ານນັ້ນເນາະ. ປູນຂຽວ ເພາະວ່າມື້ນັ້ນບ່າວຈັນຊື້ມານັ້ນ 100,000 ພໍດີພີ່ນ້ອງເອີຍ ກະສອບໜຶ່ງເນາະ. ປາດໂທ້ ໂພດແພງເດ້ຄູ່ມື້ນີ້ພີ່ນ້ອງເອີຍ. ແລະທໍ່ໂຕນີ້ກໍເອົາໄວ້ເຮັດອີກຫຼັງໜ້າເນາະ. ຟ້າລົມຝົນຕົກແລ່ນລົງມາດີ້ຢູ່ຫ້ອງນ້ຳພີ້ແລ້ວນີ້ພີ່ນ້ອງເອີຍເນາະ. ມັນແໜ້ນໜາ ແຕ່ວ່າ ໂອ້ ຮົ່ມຄັກເນາະ ເດີນເອົາ ເບິດມື້ເລີຍ ບໍ່ມີແດດ. ຄາດວ່າມື້ນີ້ໃສ່ຫຼັງຄາ ແລ້ວກະມື້ອື່ນນະ ມື້ອື່ນເກັບງານເນາະ ມື້ອື່ນມອບງານ ຈ່າຍເງິນ ຈ່າຍໄປທີລະອັນກ່ອນ. ລໍອຸປະກອນໂຕຂອງພໍ່ນ້ອງນ້ຳເຜິ້ງອີກບາດນີ້ພີ່ນ້ອງເອີຍເນາະ. ມັນກະຊິມີວົງກົບ ບານ ແລ້ວກະດິນບລັອກເນາະ. ເພາະວ່າດິນບລັອກເບິດພີ່ນ້ອງເອີຍ ເອົາມາປູນເນາະ. ອຶບ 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 ອຶບ. ຊື້ແຕ່ແນວບຳລຸງກຳລັງເພິ່ນມາມື້ນີ້ພີ່ນ້ອງເອີຍ ບໍ່ໄດ້ຊື້ແນວກິນມາໃຫ້ລາວເນາະ. ເພາະວ່າບ່າວຈັນກໍຍັງບໍ່ທັນໄດ້ແວະຮ້ານກັບເຂົ້າຊ້ຳພີ່ນ້ອງ ຍັງບໍ່ທັນໄດ້ກິນຄືກັນ. ເນາະ ເປັນອີກຫຼັງໜຶ່ງທີ່ສຳເລັດເສັດສິ້ນໄປ. ພີ່ນ້ອງເອີຍເນາະ. ກະງົດງາມຕາມເລື່ອງທີ່ເຄີຍເຮັດມາ ວ່າຊັ້ນຊະເນາະ. ໂອ້ຍເນາະ ເອື້ອຍເພິ່ນມີຫຍັງເດ້ສູ່ຊ່າງກິນມື້ນີ້? ບໍ່ມີອາຫານບໍ່? ໄດ້ຫຍັງ ໄດ້ຫຍັງສູ່ເພິ່ນກິນມື້ນີ້? ຮະ? ຕົ້ມຜັກ. ໂອ້ຍເນາະ ລະວັງອັນຊ່າງເຮົາເປັນລົມໄດ໋ພີ່ນ້ອງເອີຍເນາະ. ເນາະ ອາຫານບ້ານໆ ຕົ້ມຜັກຈອງ ຈິ້ມແຈ່ວມື້ນີ້ເນາະ. ອ້າຍອັນຜົມຫງອກເພິ່ນໄປທາງໃດລະ? ໄປບ້ານນັ້ນແຫຼະເນາະ. ໄປວຽກບໍ່? ໂຕ ພີ່ນ້ອງເນາະ. ຟັງເບິ່ງມື້ອື່ນ ສຳເລັດແລ້ວພີ່ນ້ອງເອີຍ ເຮືອນຂອງອັນອ້າຍເພິ່ນເນາະ. ມື້ນີ້ເກັບງານ ມື້ນີ້ເອົາສັງກະສີມາໃຫ້ມື້ນີ້ເນາະ ສັງກະສີມາໃຫ້ຊ່າງ. ໂຕ ໄປ ມາຫາເອົາສັງກະສີກ່ອນ ອັນ ອ້າຍຊ່າງເອີຍເນາະ. ໃຫ້ຫຍັງລູກ ໃຫ້ຫຍັງເຮີ ບໍ່ ຢ້ານບໍ່? ຂຶ້ນໄປແກ້ອັນນັ້ນກ່ອນ ວ່າມັນຍາວໂພດພີ່ນ້ອງເອີຍ ກັບອັນວ່າຕະປູ. ສີດຽວກັນກັບອັນໄມ້ເຊື້ອລາພີ່ນ້ອງເອີຍເນາະ ຊ່າງເພິ່ນເອົາໄມ້ເຊື້ອລາສີດຽວກັນ. ໂອ້ຍ ບໍ່ກົມກືນກັນປານໃດແລ້ວອັນນີ້. ຕະປູ. ໜັກເດີ. ໜັກ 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 ປຶບ ໂທ້ ບໍ່ໃຫ້ ບໍ່ໃຫ້ລູກ ບໍ່ໃຫ້. ອ້າວເນາະ 3 ແມັດ 20 ເນາະ ພໍດີເນາະ. ໃສ່ຊຸດອັນນີ້ແຫຼະພໍ ພີ່ນ້ອງເອີຍ ຕີຂອບຂ້າງນີ້ເນາະ ຕະປູ ຕະປູ. ສຳເລັດແລ້ວມື້ນີ້ ຄາດເພິ່ນເຮັດຢູ່ປະມານເຮັດອາທິດໜຶ່ງເນາະ ອາທິດໜຶ່ງຕໍ່ໜຶ່ງອັນ ພີ່ນ້ອງ ຫ້າມື້ຫົກມື້ ທີ່ຊ່າງເພິ່ນລົງມືເຮັດ ກະຖືວ່າໄວຢູ່ເນາະ ເພາະວ່າເພິ່ນບໍ່ໄດ້ຂຸດເດ້ພີ່ນ້ອງເອີຍ ບໍ່ໄດ້ຂຸດ. ຕັ້ງດີໆເດີ ອ້າຍຊ່າງ. ເພິ່ນນັ່ງຢູ່ດີໆ ຫງາຍຫຼັງລົງໂຍກ ພີ່ນ້ອງເອີຍເນາະ. ທັງກົ້ມທັງສ່ອງຢູ່ເນາະ. ມີແຕ່ອັນມື້ອື່ນບໍ່ ຈັ່ງໄດ້ລົບກັນບາດດຽວໂລດເນາະ. ໂດຍ ອັນວ່າຄ່າໃຊ້ຈ່າຍຂອງຊ່າງເນາະ ແລ້ວກະບ່າວຈັນຊິກົດເງິນມາໃຫ້ເລີຍມື້ອື່ນເດີ. ໂດຍ ເນາະ ຈ່າຍເປັນທີລະອັນໄປກ່ອນ. ລໍເພິ່ນສັ່ງຕົວນັ້ນກ່ອນ. ໂອ້ ເນາະ ຮ້ານຂົນສົ່ງກະເພິ່ນຕິດວຽກແລ້ວວ່າຊັ້ນ. ອັນຊິໄດ້ໂຈະກ່ອນແຫຼະຈັກມື້ເນາະ. ສັ່ງດິນບລັອກກັບປູນ ຮ້ານຢູ່ບ້ານດົງນະ ເພິ່ນຈ່າຍເງິນເພິ່ນໄວ້ແລ້ວ ແຕ່ວ່າເພິ່ນຄາວຽກວ່າຊັ້ນ ພີ່ນ້ອງເອີຍ. ແລ້ວກັນເນາະ ຈອງເພິ່ນໄວ້ກ່ອນຊື່ໆ. ເພິ່ນວ່າປະມານອີກສອງມື້ ເພິ່ນວ່າ ພີ່ນ້ອງເອີຍເນາະ. ຕ້ອງໄດ້ລໍກ່ອນເດີເນາະ ເມືອໄປເຮັດວຽກກັນຊ່ອຍ ອີຫຍັງ ຊ່າງຮຽມກ່ອນ. ຊ່າງຮຽມເພິ່ນເຮັດເຮືອນບໍ່? ຈັ່ງວ່າຫ້ອງນ້ຳຄືກັນ. ເຮັດຫ້ອງນ້ຳຄືກັນ ຢູ່ພຸ້ນກໍໄດ້ເນາະ. ລໍກ່ອນແປັບໜຶ່ງ ດຽວມື້ອື່ນຊິກົດເງິນມາໃຫ້ ໃຫ້ອ້າຍເພິ່ນສ່ວນຕົວນີ້ກ່ອນເນາະ ພີ່ນ້ອງເນາະ. ງາມບາດນີ້. ໂຕເນາະ ກົ້ມສ່ອງຄັກແນ່ແທ້ທາງນັ້ນເນາະ. ໂອ້ ກໍຢ້ານມັນລົງ ຢ້ານມັນລົງ ຢ້ານມັນບໍ່ລົງບໍ່ ທໍ່ບໍ່? ຢ້ານບໍ່ຖືກທໍ່. ເອົາ ລຸງຈະໄດ້ ທາງນີ້ຈະໄດ້ມາທຸບໃໝ່ນະ ຄືເຫັນຄືມື້ນັ້ນນະ. ທຸບໃໝ່ເສຍເວລາອີກ. ແມ່ນແລ້ວ. ເງິນລະຄອບໂລດ. ຢ່າ ໂອ້ຍ ບໍ່ໄດ້ ໄດ້ຢູ່ນະ. ຂີ່ບໍ່ລົງ. ຖ່າຍລະບໍ່ລົງຕິ? ບໍ່ຂີ່ບໍ່ລົງ ມາທຸບຂີ້ເໝັນຂີ້ເນາະ. ໂອ້ເຮີ້ຍ ເອົາ ແມ່ນຄວາມລາວ ພີ່ນ້ອງເອີຍ. ເອົາເນາະ ຮຽບຮ້ອຍ ພີ່ນ້ອງເອີຍ ສຳເລັດໂຕນີ້. ມີແຕ່ມື້ອື່ນເນາະ ມາອັບເດດເບິ່ງເພິ່ນໃສ່ສັງກະສົງກະສີນຳກັນ ແລ້ວກະເກັບງານມື້ອື່ນເນາະ ເທພື້ນ ປູນນີ້ ຊ່າງ ອັນວ່າ ທ່ານກະຊ່າງໄປເອົາຢູ່ນີ້ໄດ້ບໍ່? ໃສ່ລົດຈັກມາ ມີຄົນຂາຍຢູ່ບໍ່? ໄດ້. ເອົາ ດຽວ ອັນ ມີເງິນກ່ອນຢູ່ບໍ່? ດຽວຊິໄລ່ ໄລ່ບາດດຽວເລີຍເນາະ. ຂຽນໄວ້ເດີ ບາດນີ້ເດີ ເນາະ ເພາະວ່າມື້ນີ້ຊ່າງຮຽມເພິ່ນບໍ່ໄດ້ບອກຊ້ຳ ພີ່ນ້ອງເອີຍເນາະ. ວ່າ ໂອ້ຍ ປູນບໍ່ພໍເດີ ກໍບໍ່ບອກກັນເຮີ້ຍເນາະ. ຍັງຢູ່ປະມານກະສອບໜຶ່ງວ່າຊັ້ນເນາະ. ເອົາປູນແດງເລີຍເນາະ ປູນຂຽວ ປູນຂຽວກໍໄດ້ ປູນແດງກໍໄດ້ເນາະ ແລ້ວແຕ່ທາງຊ່າງເນາະ. ຄັນໄປມາຍັງມຸງສັງກະສີແລ້ວມື້ ເນາະ ມື້ນີ້ ມື້ອື່ນ ອັນນັ້ນເທ ເທພື້ນກໍ ມາປູນເລີຍ. ລໍໄຟ ໄຟດັບຢູ່ ພີ່ນ້ອງເອີຍເນາະ. ແລ້ວກັນ ມິດອິມຊິມ ປືນໄຟ. ເອົ້າ ພີ່ນ້ອງເອີຍ ທາງວິສະວະກອນເຮົາເນາະ ເພິ່ນມາກິນເຂົ້າຢູ່ເຮືອນ. ໂອ້ຍ ໄດ້ຫຍັງສູ່ລູກສູ່ຜົວກິນນ້ອງງາມ? ບໍ່ມີ. ແລ້ວກັນບາດນີ້ ມາຫາເມຍກະເມຍບໍ່ມີແນວກິນໃຫ້ເນາະ ນ້ອງທິງເອີຍ. ເອີຍ ສະບາຍດີ ສະບາຍດີ. ພັກທ່ຽງບໍ່? ພັກທ່ຽງແລ້ວມາກິນເຂົ້າຢູ່ເຮືອນ. ນຳກໍບໍ່ມີເມືອ. ເອົ້າ ເພິ່ນບໍ່ໄດ້ລ້ຽງເຂົ້າບໍ່? ເຂົາລ້ຽງ ແຕ່ວ່າບໍ່ ເຂົ້າສານ ເຂົ້າຊາຍນຳເຂົາ. ອໍ ອັນແບບວ່າເຂົ້ານຳເພິ່ນ ແບບວ່າກັບນະຢູ່ນຳເຮົາຊີ້ບໍ່? ຂອງກິນນີ້ເຮົາກິນເອົາ ເຮົາຫາເອງຊີ້ບໍ່? ມັນບໍ່ມີແນວກິນບາດນີ້ເນາະ. ອ້າຍ ຄັກ ພີ່ນ້ອງເອີຍ ທາງໃດມາໃຫ້ກິນຢູ່ເຮືອນຄືເກົ່າເນາະ. ແລ້ວສຸດລາວກໍ ພີ່ນ້ອງເອີຍ ຄືບໍ່ເຫັນເຈົ້າເຮັດວຽກ ອ້າຍກາຍໄປກາຍມາຢູ່ ຄືຢູ່ໃນພຸ້ນບໍ່? ໂດຍ ຢູ່ໃນ ຕີແບບເສົາ. ຕີກັບຈີນ ຫຼາຍຄົນເນາະ ຮອດ 300 400 ຄົນ. ໂອ້ ກໍຈະແລ້ວແລ້ວ ໂຮງງານໃຫຍ່ຊ່ຳໄວເດ້ພີ່ນ້ອງເອີຍ ຫາເຮັດເດືອນດຽວສຳເລັດແຫຼະ ຊິແລ້ວແຫຼະເນາະ. ໂອ້ ມີແຕ່ຄົນຢາກໃຫ້ມາຫານ້ອງທິງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກະນີ້ແຫຼະ ມາພໍ້ນ້ອງເພິ່ນພໍດີມື້ນີ້ກໍໄດ້ເນາະ. ນ້ອງເພິ່ນກໍບໍ່ມີອີ່ຫຍັງດອກເນາະ. ຊ່ວງນີ້ກໍມີແຕ່ເຮັດວຽກເນາະ. ເຮັດວຽກເຮັດງານ ພີ່ນ້ອງ ຫົວຫຍຸ້ງຫົວຍອງເບິດເລີຍ ນ້ອງເພິ່ນກໍໄດ້. ບໍ່ມີເລີຍ. ບໍ່ມີຮອດມື້ ພັກແລ້ວ. ແຕ່ກ່ອນຍັງພັກໄດ້. ດຽວນີ້ເຂົາບໍ່ໃຫ້ພັກ. ງານ ກໍເຮັດທົ່ວໄປພັກໄດ້ ເຮົາຕີແບບນັ້ນບໍ່ໄດ້ເລີຍ. ເຂົາເລັ່ງໃຫ້ໄວນະ ເພາະວ່າງານມັນຕ້ອງເດີນເນາະ. ຖ້າວ່າບໍ່ມີແບບແລ້ວ ງານກໍບໍ່ເດີນເນາະ. ເພິ່ນຈຳເປັນ ເປັນພະແນກຕີແບບຊ້ຳ ທາງນີ້ກໍໄດ້ ພີ່ນ້ອງເອີຍເນາະ. ພຸ້ນແຫຼະ ຮອບໜ້າຮອບໃນພຸ້ນແຫຼະ ອ້າຍຊິຂຶ້ນມາຊິຊື້ປາ ຍັງບໍ່ທັນໄດ້ເມືອ ຍັງຢູ່ແຖວບ້ານດົງຢູ່. ພຸ້ນແຫຼະ ປະມານວັນສຸກວັນເສົາ ຊິລົງເມືອແລ້ວກໍຊິຂຶ້ນມາເນາະ ອາທິດໜ້າພຸ້ນແຫຼະ ພໍ້ກັນເນາະ ລູກປາເຮົາ ຈັກຊິຕາຍຫຼືວ່າຊິຍັງ ກໍລຸ້ນເບິ່ງເນາະນ້ອງເນາະ. ເປັນຄັ້ງແລກຂອງນ້ອງງາມ ທີ່ຈະລ້ຽງປາ ພີ່ນ້ອງເອີຍ. ໃສ່ອີກແລ້ວບໍ່ນ້ຳ? ສ່ຳເກົ່າ ສ່ຳເກົ່າຢູ່. ໃສ່ເທື່ອລະໜ້ອຍເອົາ ໃສ່ລອງເບິ່ງມັນ. ນ້ຳນ້ອງເພິ່ນຍັງທັນໄດ້ໃສ່. ຢູ່ແລ້ວບາດນີ້ພີ່ນ້ອງເອີຍເນາະ ຄັກ ບໍ່ຕ້ອງຫ່ວງເນາະ. ມີແຕ່ຫາຜັກຫາຫຍ້າມາໃສ່ເທົ່ານັ້ນເນາະ. ເອົາ ຫາເຂົ້າຫານ້ຳສູ່ລູກສູ່ຜົວກິນຊະຊັ້ນ. ດຽວອ້າຍຊິມາໃໝ່ເດີມື້ໜ້າເດີ. ໂດຍ ເອົາ ສະບາຍດີເນາະ. ເຢັນຊ່ຳຕາລ່າງເຮືອນລາວ ລົມພັດຈ້ອຍໆ ນອນຄັກແທ້ເຮີ້ຍ ໝໍນ້ອຍເພິ່ນນີ້ເນາະ. ປີ້ນທ້ອງແຮງໆຢູ່. ເສຍແຕ່ມັນຕ່ຳໜ້ອຍໜຶ່ງຕາລ່າງເນາະ. ແຕ່ວ່າກໍພໍດີລະພີ່ນ້ອງ ນັ່ງດິດແອ່ນເນາະ. ນີ້ຄືບັນຍາກາດບ້ານອາລາງພີ່ນ້ອງເນາະ ເມືອງເຊໂປນ ແຂວງສະຫວັນນະເຂດເດີເນາະ. ບ້ານຂອງຫຼາຍໆທ່ານທີ່ເຮົາເຄີຍຊ່ອຍເນາະ ກໍຖືວ່າໃກ້ຊິສົມບູນແລ້ວວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ໄປເບິ່ງເຮືອນຂອງນ້ອງນ້ຳເຜິ້ງກ່ອນພີ່ນ້ອງເອີຍ ເພິ່ນເຮັດອີ່ຫຍັງຢູ່ເນາະ. ອັນນີ້ເຮືອນຂອງອ້າຍຜົມຫງອກເພິ່ນເນາະ ເທິງນົກເທິງນ້ຳພີ່ນ້ອງເອີຍ. ຄົບເນາະຢູ່ນີ້. ເດ້ ທາງນີ້ພີ່ນ້ອງເອີຍເນາະ ເພິ່ນເຮັດໄປສັງຢູ່ເນາະ. ໂອ້ ກຳລັງອາບນ້ຳບໍ່ຄຳ. ໂອ້ ກຳລັງອາບນ້ຳຢູ່ທາງນີ້. ເນາະ ອາບນ້ຳ ອາບນ້ຳ. ໂອ້ ໂອ້ ອ້າຍເພິ່ນເຮັດໄປສັງອັນນີ້ພີ່ນ້ອງເອີຍ. ໂທ້ ອັດຄືມັນສູງໂພດບໍ່ໄດ້. ມັນເຂົ້າຕາລ່າງບໍ່ໄດ້. ເອົາຕົວນີ້ ມັນສູງໂພດເນາະ. ເພິ່ນຊິເຮັດຕຽງໃຫ້ລູກເພິ່ນນັ່ງດິນເດ້ນີ້ພີ່ນ້ອງເອີຍເນາະ. ໂດຍ ໂອ້ ເພື່ອໃດໄຄຍ້ອຍທາງນີ້. ບ່າວມາໄປແລ້ວຢູ່ພຸ້ນ. ໃສ? ຢູ່ໜອງຄາຍ. ຍັງ ວັນເສົາ. ເສົາຊິມາພຸ້ນ. ມື້ນີ້ວັນຈັນ ອີກສີ່ມື້ຫ້າມື້ພຸ້ນແຫຼະຊິໄປ. ຊິໄປເບິ່ງຜົນຕວດເພິ່ນເນາະ. ຖ້າບ່າວກ່ອນ ຊິໄປເຮັດວຽກຢູ່ດ່ານ ເຂົາຍັງເຮັດຢູ່. ແບບວ່າທາງບ່າວເອົານີ້ໄດ້ ແບບວ່າຊື້ຢາບໍ່ໄດ້ ເປັນຈັ່ງໃດຈັ່ງໃດບໍ່. ຟັງເບິ່ງກ່ອນຫັ້ນແຫຼະຊັ້ນເນາະ ໂດຍ ພີ່ນ້ອງເນາະ. ບາງເທື່ອມື້ວັນເສົາເພິ່ນນັດເນາະ. ໂດຍ ວັນເສົາຊິຈະມາພຸ້ນແຫຼະເນາະ. ໄປຟັງເບິ່ງວ່າເພິ່ນເປັນແບບໃດເນາະ. ໂດຍ ເປັນໜັກເປັນຫຍັງສ່ຳໃດ ປິ່ນປົວໄດ້ບໍ່ ຊິ ຟັງຕົວນັ້ນແຫຼະ ເພາະວ່າຍັງບໍ່ໄປວຽກ. ໄປ ຊິໄປເຮັດວຽກແລ້ວ ມາທີ່ນີ້ແຫຼະ. ໂອ້ ອັນຊິໄປເຮັດຢູ່ບ່ອນບ່າວທິງເພິ່ນນີ້. ໂດຍ ໂອ້ ເພິ່ນເອົາຄົນຢູ່ບໍ່? ເອົາຢູ່. ໂອ້ ດີຢູ່ເດ້ຫັ້ນ ນຳລາວຫັ້ນ ມື້ໄດ້ຢູ່ເດ້ ໄດ້ເງິນຍ້ອນເດ້ເນາະ. ໄດ້ ໄປເຮັດ ພໍໄດ້ຢູ່ພີ່ນ້ອງເອີຍເນາະ. ເອົາ ເຮັດອີ່ເດ້ນີ້ ເບິ່ງຢູ່ ເຮັດໃຫ້ເບິ່ງຢູ່ຫັ້ນເນາະ. ໂອ້ຍ ມັນຄືເຮັດສູງແທ້. ຕັດນີ້ ຕັດຄືນ. ມັນສູງໂພດ. ຕ່ຳ ໃຫ້ມັນຕ່ຳແລ້ວກໍ ແມ່ນແລ້ວເນາະ. ໃຫ້ມັນແໜ້ນ ມັນບໍ່ແໜ້ນດອກ ໄມ້ກົມ ມັນບໍ່ຄືໄມ້ອັນນັ້ນ. ມັນໂຍກມັນເຢກແດ່ນະ ແຕ່ວ່າເຮັດພໍລູກຊາຍໄດ້ນັ່ງເນາະ. ໂດຍ ຕະລຸ່ມຕະລ່າງເຮືອນລາວກໍ ປ້າ ພີ່ນ້ອງເອີຍ ເມື່ອຍ ຮ້ອນເນາະມື້ນີ້ເນາະ. ໂອ້ ຫຼາຍມື້ນີ້ ກະເຕົາເລີະເລີຍມື້ນີ້. ເອົາບໍ່ ອັນນັ້ນ ນ້ຳແມງດັນນະ. ຫຶ? ແມງດັນນະ ນ້ຳແມງດັນນະ. ນ້ຳແຮງດັນ ແມງດັນນີ້ນະ. ມີຫຍັງວະ? ເຈົ້າບໍ່ເຄີຍເຫັນບໍ່? ໂອ້ຍ ຕົວນີ້ນະ. ໂອ້ ແມງນີ້. ໂອ້ຍ ເອົາໄປຕັດໄມ້ເຫັນມັນ. ໂອ້ຍ ເອົາໂລດ ເອົາໂລດ ໄວ້ກິນໂລດ ໄວ້ກິນໂລດເນາະ ບໍ່ເປັນຫຍັງ. ບໍ່ເຄີຍກິນ ຢ້ານອັນຄໍແຫບ. ໂອ້ ເພິ່ນກໍບໍ່ໄດ້ຢູ່ຊື່ໆ ພີ່ນ້ອງ ຫາໜໍ່ໄມ້ໜໍ່ຕອກມາໃຫ້ລູກໃຫ້ເມຍເນາະ. ອັນນີ້ແນວກິນ ແມງດັນບໍ່ເຈົ້າເອີ້ນນະ? ແມງດັນ. ບໍ່ແມ່ນແມງມິ້ມບໍ່? ແມ່ນ ມັນເປັນອັນນີ້ ອັນນີ້ມັນຢູ່ດັດ ຢູ່ດິນນະ. ໂອ້ ນີ້ມັນຢູ່ດິນ. ໂອ້ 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 ແມງດັນຄື ເອີ້ນແມງດັນ. ເປັນທີ່ໃດ ໝໍຫຳນ້ອຍເພິ່ນກິນເຂົ້າກິນນ້ຳຄືເກົ່າບໍ່? ປົກກະຕິບໍ່? ປົກກະຕິຢູ່ເໝືອນເດີມແຫຼະ. ແຕ່ຍັງແຕ່ວ່າຄືວ່ານັ້ນແຫຼະ ເພິ່ນຢ່າມັນໄປນັ້ນແຫຼະ ເຮັດແນວໃດ ທາງບ່າວຈັນໄປທິດໜ້ານີ້ແຫຼະ ທາງຈະໄປແບບໃດເຂົາອະທິບາຍໃຫ້ ອະທິບາຍໃຫ້ຟັງເນາະ. ຊິເອົາຢາແນວໃດ ຊື້ເອົາ. ຍັງເປັນ ແລະນ້ອງເພິ່ນບໍ່ເຈັບບໍ່ປວດກໍໂອເຄແຫຼະ ພີ່ນ້ອງເອີຍ. ເພິ່ນຈະໄປເຮັດວຽກແລ້ວ. ຊ່ຳນີ້ໃຫ້ແມ່ມັນເບິ່ງກໍໄດ້ ເຮົາວ່າ. ມາຢູ່ເຮືອນຕະຫຼອດ ມັນຊິກິນຫຍັງ ເຮົາວ່າ. ແມ່ນແຫຼະ ມື້ລະວັນ. ມື້ນັ້ນບ່າວຊຽງເພິ່ນມາຫາແລ້ວບໍ່? ຫາແລ້ວ. ໂອ້ ໃຫ້ແລ້ວ ເພິ່ນຊື້ເຂົ້າໃຫ້ແລ້ວ. ຊື້ເຂົ້ານຳ. ໂດຍ. ເຄື່ອງຢູ່ຂອງກິນແດ່ເນາະ. ໂດຍ. ເພິ່ນມາແລ້ວ. ນີ້ແຫຼະ ເປັນຫຍັງໄງເນາະ ເພິ່ນເຫັນເພິ່ນບອກຢູ່ ເຫັນບ່າວຊຽງເພິ່ນວ່າ ດຽວຂ້ອຍຊິເອົາເງິນໄວ້ໃຫ້ລາວແດ່ເດີວ່າເນາະ. ໂດຍ ໄວ້ໃຫ້ພໍເປັນຕົ້ນທຶນຂອງລາວ ໄວ້ຊື້ຢາກາງຄ່ຳກາງຄືນວ່າ ຢ້ານເວລາລູກລາວເຈັບລາວປ່ວຍ ຢ້ານແລ່ນຫາແພດຫາໝໍ. ເກັບໄວ້ເດີ ເນາະ ໄວ້ໃຊ້ຫັ້ນແຫຼະ ພີ່ນ້ອງເອີຍ. ເບິ່ງ ເຮັດໃຫ້ເບິ່ງຢູ່ເນາະ ມັນເປັນນີ້ໄດ໋ ໃຫ້ເພິ່ນເຮັດຊົງຊິເປັນຕາງາມ ເຮັດເປັນຕາໃຊ້ໄດ້ຢູ່ບໍ່? ຢ້ານພໍດີລູກອັນນ່າຂຶ້ນໄປມັນຫັກຊື່ໆ ໄປຈັກ. ບໍ່ໄດ້ຫັກດອກ ທຳນີ້. ໂອ້ຍເນາະ. ໄດ້ດອກ ເຮັດອັນນີ້ທຳກັບນີ້ເລີຍ. ພໍດີແລ້ວໃຫ້ຊ່າງເພິ່ນເຮັດຫ້ອງນ້ຳຕົວນັ້ນແລ້ວ ແລ້ວຈຶ່ງໃຫ້ເພິ່ນຍ້າຍມາເຮັດຂອງເຈົ້ານີ້ບາດນີ້. ໂດຍ ໂດຍ. ລໍອີກຈັກມື້ຈັກສອງເນາະ. ເພິ່ນກໍ ເພິ່ນລໍຖ້າວ່າເອົາອັນຕົວມຸງບໍ່? ແມ່ນໆ ຊື້ມາແລ້ວ ມື້ນີ້ຄົບໄປແລ້ວເນາະ. ແລ້ວກໍພຸ້ນຫຼັງທີສາມຕົວນັ້ນ ແລ້ວກໍພຸ້ນສີ່ເນາະ ຈົບ ພີ່ນ້ອງ ບ້ານຍັງອີກສາມ ຍັງອີກສາມຫຼັງຄາເຮືອນ. ເປັນຕາຍຫັກງ່າຍຢູ່ບໍ່ນີ້ ໄມ້ຂະຍຸງຄັບ. ໄມ້ກົມນີ້ເຮັດສູງບໍ່ໄດ້ ມີແຕ່ຕ່ຳຫັ້ນແຫຼະຈັ່ງໄດ້. ບາດນີ້ເອົາຕົວນີ້ລັອກນີ້ຄ້ຳໃນນີ້ອີກ. ນັ້ນຄືກັນໝົດ ສີ່ແກ່ນ. ຈັ່ງມັນບໍ່ລັກ ນັ້ນບໍ່ໄດ້ດອກ ເນາະ. ເອົ້າ ນີ້ໜັງຍາວ ເພື່ອຊິຂາດ ໂທ້ ຢູ່ເຮືອນມັນຮ້ອນໂພດ. ບໍ່ຕອກ ເຈົ້າບໍ່ຕອກໃສ່ອັນນັ້ນໂລດເຮີ້ຍ. ຕອກເສົາເລີຍບໍ່? ຕອກໃສ່ເສົາໂລດ ມັນຈັ່ງ ຈັ່ງມັນແໜ້ນເນາະ. ແມ່ນ ນີ້ຕອກ ເຈົ້າມັກ ຕ່ຳມັກ ອີງໃສ່ເສົາເລີຍຊິຕອກ. ຕອກເສົາເລີຍນະ. ແປະໃສ່ເສົາເລີຍຈັກໜ່ອຍ ພໍດີເປັນມຸມດຽວຫັ້ນ ໄດ້ເລີຍເດີພີ່ນ້ອງເອີຍເນາະ. ແຕ່ວ່າເຮືອນລາວມັນຕ່ຳເນາະ ອ້າຍເນາະ. ໂດຍ. ສະພາບບ້ານລາວກໍທີ່ໄດ້ຕາມທີ່ເຫັນເດ້ພີ່ນ້ອງເອີຍເນາະ. ຊຸດໂຊມແລ້ວຫຼາຍປີແລ້ວພີ່ນ້ອງເອີຍ. ເອົາເນາະ ມາເອົາສັງກະສີມາໃຫ້ອ້າຍເພິ່ນຊື່ໆ ມື້ນີ້ພີ່ນ້ອງເອີຍເນາະ. ກະມື້ອື່ນຊິມາຈ່າຍເງິນເພິ່ນ ແລ້ວກະຊິສັ່ງອຸປະກອນມາທາງເຮືອນນ້ອງນ້ຳເຜິ້ງເພິ່ນພີ້ແຫຼະພີ່ນ້ອງເນາະ. ໂອ້ຍ ຮ້ອນ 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 ອ້າໂທ້ ໂອ້ ໄໝ້ເບິດລະພີ່ນ້ອງ ກະຕົນກະໂຕນີ້ເນາະ. ອ້າໂທ້ ໄປຊັ້ນເນາະ ຫາມ ກິນເຂົ້ານອນເດີຊັ້ນເດີ. ມີຢູ່ບໍ່ ເຂົ້າຕົ້ມຂະໜົມກິນເບິດລະບໍ່? ອ້າຍບໍ່ໄດ້ຊື້ມາໃຫ້ຊ້ຳມື້ນີ້ ມື້ໜ້າເດີ ມື້ໜ້າ ມື້ໜ້າ. ອ້າຍພ້າວມາສົ່ງອັນນີ້ສີເພິ່ນພີ່ນ້ອງເອີຍເນາະ ມື້ນີ້. ເນາະ ຂໍໂຕກ່ອນເນາະ ຄລິບນີ້ທາງບ່າວຈັນກໍເດີນທາງໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ. ທ່ຽງກວ່າໆ ແດດຮ້ອນໆ ພີ່ນ້ອງເອີຍ ມື້ນີ້ຢູ່ຝັ່ງເຮົາເດີເນາະ ຮ້ອນແຮງ ກະເຕົາເລີະ. ປາ